ມັນມີຈອກນ້ອຍຈອກໃຫຍ່ ເວົ້າເພິ່ນດູ. ອັນນີ້ເທົ່າໃດນີ້ນະ? ເທົ່າໃດ? ຈອກນ້ອຍເດ້? ຈອກນ້ອຍເທົ່າໃດ? ສອງອັນ 5000. ແມ່ຄ້ານ້ອຍ ເອົາບ່ວງມາໃຫ້ເພິ່ນແດ່. ຕົວນ້ອຍກໍມີບໍ່ນີ້? ມີ. ຖາມເພິ່ນກ່ອນແມ່ ເພິ່ນເອົາໂຕໃດ? ເອົາໃບເຕີຍມາແມ່ ນ້ອຍໆນີ້. ເອົາຕົວນ້ອຍອີກ ເອົາໃບເຕີຍຕົວນ້ອຍອີກອັນໜຶ່ງ ເອົາບ່ວງມາໃຫ້ເພິ່ນ. ໂອ້ ຂ້ອຍອັນນັ້ນຢູ່ ແມ່ນໃບເຕີຍແລ້ວບໍ່? ແມ່ນແລ້ວໃບເຕີຍເດ້. ລູກສາວຂ້ອຍນະເປັນແມ່ຄ້າແຕ່ນ້ອຍເດ້ 6 ປີ ຮຽນ ປ.1 ໄດ້ເປັນແມ່ຄ້າແຕ່ນ້ອຍນະ ຫາເງິນຊິໄປຮຽນດົນຕີກັບພາສາອັງກິດ ຮຽນເພີ່ມ. ຈັບເງິນໄວ້ນະແມ່ ຈະໄດ້ເງິນເສຍໄດ້ລູກ. ໂອ້ຍ ຕາຍກູເດ້. ຫາໃສ່ຖົງໃຫ້ເພິ່ນຈັກອັນ ອັນນ້ອຍສອງອັນ 5000 ອັນໃຫຍ່ອັນ 5000. ມີຈັກອັນ ແລ້ວກໍໃສ່ບ່ວງຈັກອັນ. ອັນນີ້ວ່າອັນລະ 5000 ແຕ່ໄດ້ຂາຍ 7000. ຂາຍໃຫ້ເຫຼືອສອງຖົງ. ເງິນຫັ້ນຄືຊິ ເອົານີ້ນະ. ເອົາເງິນນີ້. ບໍ່ເອົາ ເອົາອອກອັນນັ້ນນະ ຕົວໃຫຍ່ນະ ເອົາຕົວ ເພິ່ນເອົາຕົວນ້ອຍລູກ ເອົາສອງອັນ 5000 ລູກ ເອົາອອກຕົວໃຫຍ່. ຕົວນີ້ກໍ 5000 ແລ້ວ. ເດ້ ຖາມອ້າຍນີ້ແດ່ລະລູກ. ໃສ່ໄວ້ໃຫ້ເພິ່ນ. ມ້ຽນ ເອົາກະເປົາໄວ້. ໂອ້ຍ ຕາຍ ມ້ຽນນະຈ້ະ. ໂອ້ ຕາຍ ເງິນນະ ໄປຂາຍບ່ອນອື່ນ ຄືຊິລວຍ. ຈັບດີໆລູກ ເງິນຫັ້ນນະ. ເອົາໃຫ້ເພິ່ນ ບາດນີ້ເອົາຂຶ້ນມາ ເອົາມອບໃຫ້ເພິ່ນ. ເຮັດແນວໃດບາດນີ້ນະ? ເຮັດແນວໃດ? ຂອບໃຈແລ້ວບໍ່? ນົບແລ້ວບໍ່? ໂອ້ ແມ່ຄ້ານ້ອຍໄດ້ນີ້ເດີ. ໄປບ່ອນ